ທ່ານຜູ້ຊົມ, ພາຍໃຕ້ການນຳພາຊີ້ນຳໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ຖັນແຖວກຳລັງປ້ອງກັນຊາດໄດ້ມີການຂະຫຍາຍຕົວຢ່າງຕໍ່ເນື່ອງ ພາຍຫຼັງສຳເລັດກອງປະຊຸມໃຫຍ່ໃນຄັ້ງນີ້ແລ້ວ, ຈະນຳຜົນສຳເລັດຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍເຂົ້າສູ່ຊີວິດຕົວຈິງໃນຖັນແຖວກຳລັງປ້ອງກັນຊາດ. ໃນໂອກາດເຂົ້າຮ່ວມກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 12 ຂອງພັກປະຊາຊົນປະຕິວັດລາວ, ສະຫາຍພົນໂທ ສາຍໃຈ ກົມມະສິດ, ຮອງເລຂາຄະນະພັກກະຊວງປ້ອງກັນປະເທດ, ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວ ໄດ້ໃຫ້ສຳພາດວ່າ, ຕົນເອງມີຄວາມຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ເປັນຕົວແທນຂອງບັນດາສະຫາຍສະມາຊິກພັກໃນຂົງເຂດກຳລັງປ້ອງກັນຊາດ ເຂົ້າຮ່ວມກອງປະຊຸມໃຫຍ່ໃນຄັ້ງນີ້, ເຊິ່ງເປັນກອງປະຊຸມທີ່ເປັນຂີດໝາຍທີ່ສຳຄັນ ທີ່ສະແດງໃຫ້ເຫັນເຖິງການເຕີບໃຫຍ່ຂະຫຍາຍຕົວຂອງພັກເຮົາ ໃນການນຳພາປະເທດຊາດຕະຫຼອດ 70 ປີຜ່ານມາ, ທັງເປັນຜົນສຳເລັດໃນການສ້າງສາພັດທະນາປະເທດຊາດຕະຫຼອດ 50 ປີ. ກອງປະຊຸມໃນຄັ້ງນີ້ ເປັນກອງປະຊຸມທີ່ມີຄວາມໝາຍສຳຄັນຂອງພັກ, ຂອງຊາດ ທີ່ຈະໄດ້ຮັບຮອງເອົາບັນດາເອກະສານທີ່ສຳຄັນຕ່າງໆ ເປັນຕົ້ນແມ່ນ ໂຄງການການເມືອງສະບັບທີ 3, ບົດລາຍງານການເມືອງ ແລະ ແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ແລະ ແຜນພັດທະນາເສດຖະກິດສັງຄົມແຫ່ງຊາດ 5 ປີ 2026 ຫາ 2030. ຜ່ານການຮັບຟັງເຫັນວ່າ ພາຍໃຕ້ການນຳພາຊີ້ນຳໂດຍກົງ, ເດັດຂາດ ແລະ ຮອບດ້ານຂອງພັກ, ເຊິ່ງມີຄະນະກຳມະການປ້ອງກັນຊາດ, ປ້ອງກັນຄວາມສະຫງົບສູນກາງເປັນຜູ້ຊີ້ນຳ, ບັນຊາໂດຍກົງ, ບວກກັບຄວາມເປັນເອກະພາບສູງຂອງຄະນະພັກກະຊວງ, ຄວາມພະຍາຍາມບຸກບືນ, ສູ້ຊົນຂອງຄະນະພັກແຕ່ລະຂັ້ນ ແລະ ການສະໜັບສະໜູນຈາກບັນດາຂະແໜງການອ້ອມຂ້າງສູນກາງ, ອົງການປົກຄອງທ້ອງຖິ່ນ, ປະຊາຊົນລາວບັນດາເຜົ່າ ແລະ ການຮ່ວມມືຂອງປະເທດເພື່ອນມິດຍຸດທະສາດ ໄດ້ເຮັດໃຫ້ການຈັດຕັ້ງຜັນຂະຫຍາຍມະຕິກອງປະຊຸມໃຫຍ່ຄັ້ງທີ 11 ຂອງພັກ ກໍຄືແນວທາງປ້ອງກັນຊາດ ໄດ້ຮັບການຈັດຕັ້ງປະຕິບັດຢ່າງຕັ້ງໜ້າ, ຮັບປະກັນໃຫ້ປະເທດຊາດມີສະຖຽນລະພາບທາງດ້ານການເມືອງຢ່າງໜັກແໜ້ນ, ສັງຄົມມີຄວາມສະຫງົບໂດຍພື້ນຖານ, ສ້າງເງື່ອນໄຂອຳນວຍຄວາມສະດວກໃຫ້ແກ່ການພັດທະນາເສດຖະກິດສັງຄົມໄດ້ດຳເນີນໄປຢ່າງຕໍ່ເນື່ອງ. ດຳເນີນກອງປະຊຸມໃຫຍ່ໃນຄັ້ງນີ້, ມື້ນີ້ກໍເປັນມື້ທີສອງ, ຖືວ່າເປັນມື້ທີ່ມີຄວາມສຳຄັນ ແລະ ພວກເຮົາຍັງຈະໄດ້ສືບຕໍ່ປະຕິບັດອີກໃນມື້ນີ້ ແລະ ມື້ອື່ນ. ສະນັ້ນ ທັງໝົດໃນກອງປະຊຸມໃນຄັ້ງນີ້ ທັງບົດລາຍງານການເມືອງ ແລະ ໂຄງການການເມືອງ ຖືວ່າມີເນື້ອໃນທີ່ມີຄວາມສຳຄັນ ແລະ ເປັນທິດທາງທີ່ພວກເຮົາຈະຕ້ອງໄດ້ສືບຕໍ່ສູ້ຊົນໃນການຈັດຕັ້ງປະຕິບັດໃນ 5 ປີຂ້າງໜ້າ ກໍຄືອີກ 30 ປີຂ້າງໜ້າ ເມື່ອຮອດປີ 2055 ທີ່ພັກພວກເຮົາມີອາຍຸຄົບຮອບ 100 ປີ. ສະນັ້ນ ໃນນາມຕົວແທນຂອງກຳລັງປະກອບອາວຸດ ໂດຍສະເພາະກອງທັບ ກໍຂໍສະແດງຄວາມຂອບໃຈຕໍ່ພັກທີ່ໃຫ້ການສະໜັບສະໜູນ ໂດຍສະເພາະການກໍ່ສ້າງກອງທັບໃນຕະຫຼອດໄລຍະ 70 ກວ່າປີທີ່ຜ່ານມາ. ພາຍຫຼັງສຳເລັດກອງປະຊຸມໃຫຍ່ຄັ້ງນີ້ແລ້ວ, ຍັງຈະນຳຜົນສຳເລັດຂອງກອງປະຊຸມໄປຈັດຕັ້ງຜັນຂະຫຍາຍເຂົ້າສູ່ຊີວິດຕົວຈິງໃນຖັນແຖວກຳລັງປ້ອງກັນຊາດ ເພື່ອເຮັດໃຫ້ເກີດຜົນປະໂຫຍດລວມຂອງປະເທດຊາດ ແລະ ປະຊາຊົນ, ໂດຍສະເພາະແມ່ນການແກ້ໄຂຊີວິດການເປັນຢູ່ຂອງປະຊາຊົນໃຫ້ດີຂຶ້ນ, ທັງສືບຕໍ່ປັບປຸງວຽກງານກໍ່ສ້າງຮາກຖານການເມືອງ, ຍົກລະດັບຄວາມສາມາດຂອງພະນັກງານ, ລົງກໍ່ສ້າງຮາກຖານໃຫ້ມີຄຸນນະພາບ, ປັບປຸງເນື້ອໃນ ແລະ ວິທີປະຕິບັດຕົວຈິງໃຫ້ສອດຄ່ອງກັບສະພາບການ ແລະ ຈຸດພິເສດຂອງແຕ່ລະທ້ອງຖິ່ນ, ສຸມໃສ່ປັບປຸງບັນດາກິດຈະການປ້ອງກັນຊາດທີ່ສ້າງສຳເລັດແລ້ວ ໃຫ້ມີຄວາມແໜ້ນໜາຖາວອນ ແລະ ສາມາດນຳໃຊ້ໄດ້ຢ່າງມີປະສິດທິຜົນ. ຄຽງຄູ່ກັນນັ້ນ, ເພີ່ມທະວີວຽກງານການຮ່ວມມືສາກົນໃນການເຄື່ອນໄຫວຕໍ່ສູ້, ສະກັດກັ້ນຕ້ານອາຊະຍາກຳທາງອິນເຕີເນັດ ແລະ ອາຊະຍາກຳໄຊເບີໃຫ້ແຂງແຮງ, ແໜ້ນແຟ້ນ ແລະ ມີປະສິດທິຜົນສູງຂຶ້ນ.